ເຈົ້າໜ້າທີ່ກຳລັງກອງບັນຊາການ ປກສ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ໄດ້ລົງພື້ນທີ່ເຂົ້າຊ່ວຍເຫຼືອພໍ່ແມ່ປະຊາຊົນທີ່ໄດ້ຮັບຜົນກະທົບຈາກໄພນ້ຳຖ້ວມ, ໂດຍໄດ້ແບ່ງອອກເປັນສອງຈຸ, ຈຸທີ 1 ແຕ່ວັນທີ 2 ເຖິງວັນທີ 7 ກັນຍາ 2024 ຜ່ານມາ ແລະ ຈຸທີ 2 ແຕ່ວັນທີ 11 ຈົນເຖິງວັນທີ 15 ກັນຍາ 2024 ມີກຳລັງຈາກເຈັດກຸ່ມບ້ານ, ສີ່ສະຖານີ, ລວມທັງໝົດ 100 ກວ່າສະຫາຍ, ໂດຍສົມທົບກັບອຳນາດການປົກຄອງບ້ານ 63 ບ້ານ ລົງຊ່ວຍເຫຼືອພໍ່ແມ່ປະຊາຊົນທີ່ໄດ້ຮັບຜົນກະທົບຈາກໄພນ້ຳຖ້ວມ ແລະ ໄດ້ຮັບຜົນກະທົບໜັກມີ 28 ບ້ານ ຂອງເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ທ່ານພັນໂທ ສີສະຫງ່າ ວົງຄຳມະນີ ຮອງຫົວໜ້າກອງບັນຊາການ ປກສ ເມືອງຫາດຊາຍຟອງ ໄດ້ໃຫ້ສຳພາດຕໍ່ສື່ມວນຊົນປ້ອງກັນຄວາມສະຫງົບວ່າ ກຳລັງກອງບັນຊາການ ປກສ ເມືອງຫາດຊາຍຟອງ ທຸກຂັ້ນໄດ້ປະຈຳການ ແລະ ກຽມພ້ອມເຫດສຸກເສີນຕະຫຼອດ 24 ຊົ່ວໂມງ ເພື່ອກຽມພ້ອມແກ້ໄຂ ແລະ ກອບກູ້ໄພພິບັດທຳມະຊາດທີ່ອາດຈະເກີດຂຶ້ນຢູ່ໃນເຂດທີ່ຕົນຮັບຜິດຊອບ, ໂດຍເອົາໃຈໃສ່ຕິດຕາມກຳແໜ້ນສະພາບຮອບດ້ານຢ່າງໃກ້ຊິດ, ມີມາດຕະການ, ວິທີແກ້ໄຂຢ່າງລະອຽດ. ຖ້າເຫດການເກີດຂຶ້ນຢູ່ໃນຂອບເຂດຄວາມຮັບຜິດຊອບ, ແມ່ນເນັ້ນເປັນເຈົ້າການ, ສົມທົບກັນແຕ່ລະພາກສ່ວນ ເພື່ອຕອບຕ້ານ ແລະ ກອບກູ້ຊ່ວຍເຫຼືອໃຫ້ທັນເວລາ. ໃນນີ້ເພີ່ມທະວີຄວາມເປັນເຈົ້າການໃນການປະສານສົມທົບກັບພາກສ່ວນທີ່ກ່ຽວຂ້ອງ, ປຸກລະດົມກຳລັງເຂົ້າຮ່ວມເຮັດໜ້າທີ່, ກຽມພ້ອມຊ່ວຍເຫຼືອ ແລະ ກອບກູ້ຍົກຍ້າຍເອົາພາກສ່ວນທີ່ຖືກຜົນກະທົບໄປສູ່ເຂດປອດໄພ ແລະ ເອົາໃຈໃສ່ໃນການປ້ອງກັນເວນຍາມໃຫ້ມີຄວາມປອດໄພ ເພື່ອບໍ່ໃຫ້ກຸ່ມຄົນບໍ່ດີສວຍໃຊ້ໂອກາດຊ່ອງວ່າງໃນໄລຍະນີ້ເຂົ້າມາລັກເຄື່ອງຂອງປະຊາຊົນ. ຂ້າພະເຈົ້າ ພັນໂທ ສີສະຫງ່າ ວົງຄຳມະນີ ເນາະ ໂດຍໄດ້ຮັບການມອບໝາຍຈາກຂັ້ນເທິງ ຄືກອງບັນຊາການປ້ອງກັນຄວາມສະຫງົບເມືອງຫາດຊາຍຟອງເນາະ ຖືວ່າໄດ້ມາເຮັດໜ້າທີ່ ນຳພາອ້າຍນ້ອງມາເຮັດໜ້າທີ່ປ້ອງກັນ ຫຼືວ່າເຝົ້າລະວັງຈຸດນ້ຳຖ້ວມຂອບເຂດເມືອງຫາດຊາຍຟອງເນາະ. ໂດຍຂອບເຂດເມືອງຫາດຊາຍຟອງພວກເຮົານີ້ ໃນການແບ່ງກຳລັງອອກເປັນສອງຈຸດເນາະ ສອງຈຸ ໃນການມາປ້ອງກັນນີ້ ຈຸທີ 1 ເລີ່ມແຕ່ວັນທີ 2 ເຖິງວັນທີ 7 ເນາະ ພວກເຮົາກໍໄດ້ມາປະຈຳຢູ່ນີ້ເນາະ. ຈຸທີ 2 ກໍແມ່ນໄດ້ເລີ່ມແຕ່ວັນທີ 11 ເຖິງວັນທີ 15 ເນາະ ທີ່ວ່າກຳລັງ ປກສ ເມືອງພວກເຮົາໄດ້ແບ່ງອອກເປັນສອງຈຸໃນການປະຈຳການ ລົງມາປ້ອງກັນເວນຍາມເນາະ ໂດຍສົມທົບກັບກຳລັງ ປກສ ກຸ່ມບ້ານເນາະ ແລະ ສີ່ ສນ ຂອງເມືອງຫາດຊາຍຟອງ ແລະ ອຳນາດການປົກຄອງບ້ານຈຳນວນ 36 ບ້ານເນາະ ທີ່ວ່າໄດ້ເຮັດໜ້າທີ່ປ້ອງກັນເວນຍາມ ຫຼືວ່າເຝົ້າລະວັງຢູ່ໃນຈຸດຂອບເຂດຮັບຜິດຊອບນີ້ເນາະ. ພ້ອມນັ້ນ, ກຳລັງປ້ອງກັນຊາດ, ໂດຍສະເພາະແມ່ນກຳລັງກອງພັນໃຫຍ່ 641 ແລະ ກອງບັນຊາການທະຫານເມືອງໄຊເສດຖາ ກໍໄດ້ເຂົ້າຊ່ວຍເຫຼືອພໍ່ແມ່ປະຊາຊົນທີ່ໄດ້ຮັບຜົນກະທົບໃນຄັ້ງນີ້ຢ່າງໜາແໜ້ນ, ໂດຍພ້ອມກັນຮ່າຍຊາຍເຮັດຄູກັນນ້ຳ ເພື່ອບໍ່ໃຫ້ນ້ຳໄຫຼເຂົ້າຖ້ວມເຮືອນປະຊາຊົນ, ເຊິ່ງເຫັນໄດ້ວ່າທຸກພາກສ່ວນມີຄວາມສາມັກຄີເປັນໜຶ່ງໃຈດຽວໃນການຕ້ານໄພນ້ຳຖ້ວມຄັ້ງນີ້. ເຊິ່ງວ່າມາຮອດປັດຈຸບັນນ້ຳຍັງບໍ່ທັນຫຼຸດລົງເທື່ອ ຢູ່ທີ່ເຂດບ້ານສິມມະໂນເໜືອ ແລະ ສິມມະໂນໃຕ້, ບ້ານທ່າພະ ແລະ ບ້ານສົມໂຮງ. ແຕ່ວ່ານ້ຳມາເຂົ້າບ້ານເຮົານີ້ກໍຖືວ່າໃນຄືນວັນພະຫັດເນາະ, ຄືນວັນພະຫັດ ເວລາບ່າຍໂມງ 2 ໂມງ ກໍຖືວ່ານ້ຳທີ່ໄຫຼຈາກແກ້ງຍາງກໍມາຮອດບ້ານສົມໂຮງນີ້ ຮອດທາງຫຼັງວັດນີ້ ພວກເຮົາໄດ້ພາກັນ ກ່ອນຕອນຕາເວັນພຸ້ນກໍໄດ້ປະກາດແຈ້ງການເນາະ ໂດຍໂທລະໂຄ່ງແຫຼະ ວ່າໃຫ້ປະຊາຊົນເຮົານີ້ກຽມຕົນຕຽມໂຕແຫຼະເນາະ ໃນການປົກປັກຮັກສາສິ່ງຂອງສ່ວນລວມຂອງຕົວເອງຫັ້ນແຫຼະ ຍົກຂຶ້ນບ່ອນສູງເນາະ ກໍແຈ້ງທັງໂທລະໂຄ່ງ ກໍແຈ້ງທັງຕີກອງຕີຄ້ອງໄປນຳຫັ້ນແຫຼະເນາະ ແລ້ວກໍອອກແຮງງານໄປນຳ. ຈັ່ງຊັ້ນແລ້ວ ວັນທີ 13 ມື້ວັນພະຫັດຫັ້ນແຫຼະ ກໍຖືວ່ານ້ຳເຂົ້າມາຮອດແລ້ວ ແລ້ວຕື່ນມາຕອນເຊົ້າກໍແມ່ນຖືວ່າລ່ວງໄປຮອດບ້ານກາງພຸ້ນແຫຼະນະ. ມັນຈະຍູ້ມາແຕ່ບ້ານ ອັນນ່າ ພີ້ ແກ້ງຍາງນາທານພີ້ ຍູ້ຂຶ້ນມາ ຍູ້ຂຶ້ນມາ ແຕ່ວ່ານ້ຳມັນຈະບໍ່ໄຫຼເຂົ້າມາແບບເຂົ້າມາທາງອັນທ່າເນາະ ມັນຈະຍູ້ມາ ຍູ້ມາ ຍູ້ມາ ປັດຈຸບັນກໍແມ່ນຍູ້ມາແລ້ວ. ຖືວ່າທາງທ່ານີ້ ຫຼັງຈາກຍູ້ມາລົ້ມແລ້ວ ມັນກໍເລີ່ມອໍເຂົ້າມາບັດນີ້ນະ ຕາມຄຳທ່າເລີຍ. ຖືວ່າທ່າກໍລົ້ນ ທາງບ້ານເຮືອນກໍລົ້ນ ຄືແບບເຮົາເຫັນນີ້ແຫຼະເນາະ. ກໍຢູ່ບ້ານເຮົານີ້ຖືວ່າມັນມີ 11 ໜ່ວຍເນາະ ທີ່ວ່າຖືກຜົນກະທົບ 11 ໜ່ວຍກໍປະມານ 140 ປາຍກວ່າຄອບຄົວເນາະ 110 ປາຍ. ກໍຄືເຮົາເຫັນນີ້ແຫຼະເນາະ ຄືລະດັບນັ້ນກໍແມ່ນຖືວ່າພຽງເອິກແຫຼະນີ້ ຢູ່ບ່ອນເຮືອນະເນາະ ພຽງເອິກແຫຼະ. ແຕ່ວ່າເຮືອນພວກໃດທີ່ວ່າເປັນຊັ້ນດຽວກໍຖືວ່າບໍ່ໄດ້ຢູ່ແລ້ວ ໄດ້ຍ້າຍຄົວເຂົ້າໄປບ່ອນທີ່ປອດໄພລະ ຂຶ້ນມາໝົດລະ ບໍ່ມີໃຜມີບັນຫາຫຍັງໝົດເນາະ. ແລ້ວເຮືອນພວກໃດສອງຊັ້ນ ເຂົາເຈົ້າກໍເອົາຂຶ້ນໄປໄວ້ເທິງເຮືອນ ແລ້ວກໍນອນເທິງເຮືອນ. ແຕ່ລະຫຍຸ້ງຍາກ ຂໍ້ຫຍຸ້ງຍາກກໍແມ່ນວ່າລະບົບໄຟຟ້ານີ້ແຫຼະ ມັນບໍ່ມີໄຟຟ້າເນາະ ຖືວ່າເພິ່ນຕັດແຕ່ມື້ຄືນນັ້ນພຸ້ນ. ຖືວ່າດຽວນີ້ກໍບໍ່ມີໄຟຟ້າ ບາງຄົນກໍນອນ ຕ້ອງໄດ້ເຝົ້າເຮືອນເຝົ້າສິ່ງຂອງຕົວເອງ. ເຂົາກໍໄດ້ຍົກຍ້າຍອອກມາໄປຢູ່ເຮືອນພີ່ເຮືອນນ້ອງຫັ້ນແຫຼະ ເພາະວ່າພວກເຮົາບໍ່ໄດ້ມີເລື່ອງສາລາຫຍັງພັກເນາະ ກໍກຸ້ມຕົນເອງເລື່ອງການທີ່ພັກ. ບາງຄົນກໍໄປຢູ່ເຮືອນພີ່ເຮືອນນ້ອງ ບາງຄົນກໍມີເຮືອນມີສວນ ມີຊານຢູ່ຮົ້ວຢູ່ສວນພຸ້ນ ເຂົາກໍໄປຢູ່ພຸ້ນເນາະ. ຖືວ່ານະ ແຕ່ມື້ຄືນນີ້ຕອນແລງເນາະ ປະມານ 7 ໂມງ 8 ໂມງນີ້ ກໍຖືວ່າຢາກຄົງຕົວໜ້ອຍໜຶ່ງລະເນາະ ຄົງຕົວ. ແມ່ນລະ ເພາະວ່າພວກເຮົາກໍໄດ້ພາກັນ ມີອັນກອງຮ້ອຍ ກອງພັນ 605 ບໍ ມາເອົາທະຫານເພິ່ນມາຊ່ວຍ ຈຳນວນສອງກອງຮ້ອຍພຸ້ນແຫຼະ. ກອງຮ້ອຍໜຶ່ງກໍລົງນີ້ ກອງຮ້ອຍໜຶ່ງກໍໄປລົງທາງປາຍບ່ອນນ້ຳຖ້ຳທາງຫັ້ນນະ. ແບບນີ້ກໍຖືວ່າຢາກຄົງຕົວໄດ້ແລ້ວ ໃນມື້ໃດ ມື້ນີ້ກໍບໍ່ຮູ້ວ່າມື້ແລງຊິເປັນແນວໃດ ມື້ອື່ນຊິເປັນແນວໃດເນາະ.